ຂ່າວດີເນາະພີ່ນ້ອງເນາະ ມີຂ່າວດີທາງນ້າບ່າວເນາະພີ່ນ້ອງເນາະ ນ້າບ່າວເພິ່ນຊິເອົາເມຍເນາະພີ່ນ້ອງເນາະ ເອົາເມຍວັນທີ 12 ຜູກແຂນເນາະພີ່ນ້ອງເນາະ ວັນທີ 12 ຊິຮອດນີ້ພີ່ນ້ອງເນາະ ເອົາເມຍ ເປັນນ້າບ່າວເນາະພີ່ນ້ອງເນາະ ເອົາເມຍຢູ່ປາກຊ່ອງນີ້ແຫຼະພີ່ນ້ອງເນາະ ແຕ່ວ່າທາງນ້າບ່າວນະຢູ່ເຊກອງເນາະ ເປັນນ້ອງສາວຂອງເມຍບ່າວສາລີນີ້ແຫຼະພີ່ນ້ອງເອີຍເນາະ ຄ່າດອງນີ້ກະ 30 ລ້ານ 35 ລ້ານພີ່ນ້ອງເນາະ ຄຳບາດໜຶ່ງເນາະພີ່ນ້ອງເນາະ ພຸ້ນແຫຼະ ມື້ວັນທີ 12 ເນາະ ແລ້ວທາງບ່າວສາລີກະຊິໄດ້ຖ່າຍຄລິບເນາະ ອີກເທື່ອໜຶ່ງເນາະພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງ FC ຮັບຊົມນຳກັນເນາະ ຊ່ວງນີ້ເງິນເດືອນທາງບ່າວສາລີກະທັນໄດ້ອອກພີ່ນ້ອງເນາະ ເຮັດງານມານີ້ 2 ເດືອນແລ້ວເນາະພີ່ນ້ອງເນາະ ຍັງບໍ່ມີເງິນຄຳເກັບເລີຍພີ່ນ້ອງເນາະ ແຕ່ເງິນຊິຝາກເມືອໃຫ້ລູກ ຊື້ດອກຊື້ນົມກໍຍັງບໍ່ທັນມີພີ່ນ້ອງເນາະ ເພາະວ່າມື້ໜຶ່ງເຮົາກໍຈ່າຍໜີ້ໄປເຄິ່ງໜຶ່ງເນາະພີ່ນ້ອງເນາະ ກໍຍັງເຫຼືອໜີ້ຢູ່ 20,000 ເນາະ ຍັງບໍ່ທັນໄດ້ຈ່າຍພີ່ນ້ອງເນາະ ໂທ້ ພີ່ນ້ອງ ບໍ່ຮູ້ວ່າຊິຢູ່ໄດ້ດົນສ່ຳໃດເນາະພີ່ນ້ອງເນາະ ຢູ່ວຽກເຮັດງານຢູ່ນີ້ ຢ້ານບໍ່ໄດ້ມົ້ມໄປຢູ່ເຮັດວຽກຢູ່ໄທຢູ່ເດີພີ່ນ້ອງເນາະ ທາງບ່າວສາລີເນາະ ຈັ່ງໃດກະຂໍຂອບຄຸນເນາະ ທາງພໍ່ແມ່ພີ່ນ້ອງ FC ທີ່ຮັກແພງທາງບ່າວສາລີເນາະພີ່ນ້ອງເນາະ ກະດີອົກດີໃຈເນາະ ທີ່ພໍ່ແມ່ພີ່ນ້ອງ FC ລໍຄອຍຮັບຊົມທາງຊ່ອງທາງບ່າວສາລີພີ່ນ້ອງເນາະ ກະດີອົກດີໃຈນຳເນາະ ທາງບ່າວສາລີກະຮັກແພງເນາະ ທາງພໍ່ແມ່ພີ່ນ້ອງ FC ເນາະ ແລ້ວກະເບິດທຸກໆທ່ານພີ່ນ້ອງເນາະ ທີ່ລໍຮັບຊົມຄລິບທາງຊ່ອງທາງບ່າວສາລີພີ່ນ້ອງເນາະ. ມີຂ່າວດີມາບອກ ເນາະ ເອົາ ບ່າວແສນຊິມີສອງຢ່າງໃຫ້ເລືອກເດີ. ໂດຍ. ຕ້ອງເລືອກກ່ອນໃດ ຕ້ອງເລືອກກ່ອນໃດ ຈັ່ງຊິແຈ້ງເນາະ ແຕ່ວ່າຫາກຊິແຈ້ງພ້ອມກັນເລີຍແຫຼະ ແຕ່ວ່າຊິໃຫ້ເລືອກກ່ອນນະ. ຈຳໄມ້ສັ້ນໄມ້ຍາວເດີ. ຮະ? ຈຳໄມ້ສັ້ນໄມ້ຍາວເດີ. ຈຳໄມ້ສັ້ນໄມ້ຍາວບໍ່? ຈຳໄມ້ສັ້ນໄມ້ຍາວ. ເບິ່ງກ່ອນເດີ. ຖ້າຈຳໄມ້ຍາວລະໄດ້. ທາງພໍ່ໃຫຍ່ເພິ່ນເຮັດນຳເນາະ. ເຮີ້ຍ ຄືວ່າກະຖອດແລ້ວບໍ່? ເອີ. ຍາວ ຕູ້ດຳກັບນ້ອງສາວບົວຈັບໄປເລືອກ. ໜ້າກັນມາຫຼາຍມື້ເນາະພີ່ນ້ອງເນາະ ປາດໂທ້ເນາະ ກະຊ່ວງນີ້ງານຫຼາຍໆ ພີ່ນ້ອງເນາະ ຕັດພາບມາມື້ນີ້ກະຢູ່ໝ່ອງເກົ່າໝ່ອງເດີມເນາະພີ່ນ້ອງເນາະ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວ ຝັ່ງໄທ ທາງຕ່າງປະເທດ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ກະບໍ່ໄດ້ເຫັນກັນມາຫຼາຍມື້ເນາະພີ່ນ້ອງເນາະ ກະບໍ່ໄດ້ລົງຄລິບເນາະ ພໍດີວ່າລົງຄລິບຊັອດເນາະ ລົງໄວ້ພີ່ນ້ອງເນາະ ເພື່ອບໍ່ໃຫ້ຄລິບມັນປິດໂຄສະນາເນາະພີ່ນ້ອງເນາະ ພໍດີວ່າບໍ່ຄ່ອຍມີເວລາເນາະພີ່ນ້ອງເນາະ ຊ່ວງນີ້ກະງານຫຼາຍເນາະ ຕັດຜັກຫຼາຍແດ່ ແລ້ວກະເກັບຜັກຫຼາຍແດ່ເນາະ ແລ້ວກະມີໝ່ອງສອງສາມມື້ມານີ້ກະທາງບ່າວສາລີກະໄດ້ເມືອເຊກອງເນາະພີ່ນ້ອງເນາະ ກັບມີເຊກອງ ພໍດີວ່າມີວຽກເນາະພີ່ນ້ອງ ວຽກດ່ວນເນາະ ພໍດີວ່າມີທາງຂ່າວດີເນາະພີ່ນ້ອງເນາະ ມີຂ່າວດີທາງນ້າບ່າວເນາະພີ່ນ້ອງເນາະ ນ້າບ່າວເພິ່ນຊິເອົາເມຍເນາະພີ່ນ້ອງເນາະ ເອົາເມຍວັນທີ 12 ຜູກແຂນເນາະພີ່ນ້ອງເນາະ ວັນທີ 12 ຊິຮອດນີ້ພີ່ນ້ອງເນາະ ເອົາເມຍ ເປັນນ້າບ່າວເນາະພີ່ນ້ອງເນາະ ເອົາເມຍຢູ່ປາກຊ່ອງນີ້ແຫຼະພີ່ນ້ອງເນາະ ແຕ່ວ່າທາງນ້າບ່າວນະຢູ່ເຊກອງເນາະ ເປັນນ້ອງສາວຂອງເມຍບ່າວສາລີນີ້ແຫຼະພີ່ນ້ອງເນາະ ຄ່າດອງນີ້ກະ 30 ລ້ານ 35 ລ້ານພີ່ນ້ອງເນາະ ຄຳບາດໜຶ່ງເນາະພີ່ນ້ອງເນາະ ພຸ້ນແຫຼະ ມື້ວັນທີ 12 ເນາະ ແລ້ວທາງບ່າວສາລີກະຊິໄດ້ຖ່າຍຄລິບເນາະ ອີກເທື່ອໜຶ່ງເນາະພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງ FC ຮັບຊົມນຳກັນເນາະ ວ່າງານແຕ່ງດອງເນາະ ຢູ່ທາງເຊກອງ ທາງປາກຊ່ອງພີ່ນ້ອງເນາະ ຈະເປັນແນວໃດເນາະ ຫຼືຊິຄືກັນກັບທາງບ້ານບ່າວສາລີບໍ່ເນາະ ພີ່ນ້ອງເນາະ ກະຊ່ວງນີ້ເນາະພີ່ນ້ອງເນາະ ກະ ຄືມີວຽກມີງານຫຼາຍແດ່ເນາະ ກະບໍ່ໄດ້ຄ່ອຍມີເວລາເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຄິດຮອດຄິດເຖິງທັງພໍ່ແມ່ພີ່ນ້ອງ FC ເບິດທຸກໆທ່ານພີ່ນ້ອງເນາະ ແລ້ວກະຄິດຮອດທາງທີມງານເນາະ ແລ້ວກະຫຼາຍທ່ານເນາະ ພີ່ນ້ອງເນາະ ທາງທີມງານເຮົາເນາະ ກະບໍ່ໄດ້ໂທຫາທາງທີມງານເລີຍພີ່ນ້ອງເນາະ ເພາະວ່າມັນບໍ່ຄ່ອຍມີເວລາເນາະ ຄ່ຳມາເຮົາກະເມື່ອຍແລ້ວພີ່ນ້ອງເອີຍ ສ່ວນຫຼາຍກະຊິແຊັດແຕ່ທາງນຳບ່າວແຊນພີ່ນ້ອງເນາະ ຖາມໄຖ່ໄປຖ່າຍຄລິບທາງໃດແດ່ ຈັ່ງຊັ້ນຈັ່ງຊີ້ແຫຼະພີ່ນ້ອງເອີຍເນາະ ກະເບິ່ງຄລິບທາງບ່າວແຊນເນາະ ພີ່ນ້ອງເອີຍເນາະ ກະມີຂ່າວດີເນາະ ຖືວ່າຂ່າວດີທັງສອງຢ່າງເລີຍພີ່ນ້ອງເນາະ ພໍດີວ່າເຫັນທາງຄລິບທາງບ່າວແຊນເນາະ ເລື່ອງທີແລກກະຂ່າວດີເລື່ອງນ້າບ່າວເນາະ ນ້າບ່າວຊິເອົາເມຍເນາະ ພີ່ນ້ອງເນາະ ຂ່າວດີພີ່ນ້ອງເນາະ ກະເປັນນ້າບ່າວເນາະ ເພິ່ນຊິເອົາເມຍເນາະ ແລ້ວກະເລື່ອງທີສອງເນາະ ພີ່ນ້ອງເນາະ ຊິທາງເລື່ອງລາວຂອງພໍ່ຕູ້ໂຈຍເນາະ ພີ່ນ້ອງເນາະ ກັບບ່າວສາຍຝົນເນາະ ພີ່ນ້ອງເອີຍເນາະ ຄືເຫັນທາງຄລິບທາງບ່າວແຊນເນາະ ພີ່ນ້ອງ ໄດ້ອາລົງວ່າມີຂ່າວດີວ່າຊັ້ນ ຄືເຫັນຈັບໄມ້ສັ້ນໄມ້ຍາວເດີພີ່ນ້ອງເອີຍເນາະ ຢູ່ຈັບໄມ້ສັ້ນໄມ້ຍາວເນາະ ພີ່ນ້ອງເອີຍເນາະ ເຫັນໄມ້ສັ້ນໄມ້ຍາວ ລໍລຸ້ນນຳກັນວ່າຊັ້ນເນາະ ວ່າຊິມີຂ່າວດີອີ່ຫຍັງເນາະ ກະດຽວຊິເປີດຄລິບໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນເນາະ ວ່າເປັນຂ່າວດີອີ່ຫຍັງເນາະ ເຫັນບ່າວສາລີກະເບິ່ງຈົບຄລິບແລ້ວເນາະ ພີ່ນ້ອງເນາະ ເປັນຂ່າວດີເນາະ ພີ່ນ້ອງເອີຍເນາະ ກະດີໃຈນຳທາງພໍ່ຕູ້ໂຈຍ ແລະກະບ່າວສາຍຝົນເນາະ ພີ່ນ້ອງເອີຍເນາະ ກະດີໃຈທັງນ້າບ່າວເນາະ ແລະກະດີໃຈທັງພໍ່ຕູ້ໂຈຍເນາະ ພີ່ນ້ອງເນາະ ກັບບ່າວສາຍຝົນເນາະ ຊິໄດ້ມີຂ່າວດີເນາະ ຖືວ່າເດືອນນີ້ເນາະ ມີຂ່າວດີເຂົ້າມາຫຼາຍໆ ພີ່ນ້ອງເນາະ ກະດີອົກດີໃຈນຳເບິດທຸກໆທ່ານ ພີ່ນ້ອງເນາະ ທີ່ວ່າໄດ້ຮັບຂ່າວດີເນາະ ພີ່ນ້ອງເນາະ ຊ່ວງນີ້ເງິນເດືອນທາງບ່າວສາລີກະທັນໄດ້ອອກ ພີ່ນ້ອງເນາະ ເຮັດງານມານີ້ 2 ເດືອນແລ້ວເນາະ ພີ່ນ້ອງເນາະ ຍັງບໍ່ມີເງິນຄຳເກັບເລີຍ ພີ່ນ້ອງເນາະ ແຕ່ເງິນຊິຝາກເມືອໃຫ້ລູກຊື້ດອກຊື້ນົມກະຍັງບໍ່ທັນມີ ພີ່ນ້ອງເນາະ ເພາະວ່າໝ່ອງໜຶ່ງເຮົາກະຈ່າຍໜີ້ໄປເຄິ່ງໜຶ່ງເນາະ ພີ່ນ້ອງເນາະ ກະຍັງເຫຼືອໜີ້ຢູ່ 20,000 ເນາະ ຍັງບໍ່ໄດ້ທັນໄດ້ຈ່າຍ ພີ່ນ້ອງເນາະ ໂທ້ ພີ່ນ້ອງ ບໍ່ຮູ້ວ່າຊິຢູ່ໄດ້ດົນສ່ຳໃດເນາະ ພີ່ນ້ອງເນາະ ຢູ່ວຽກເຮັດງານຢູ່ນີ້ ຢ້ານບໍ່ໄດ້ມົ້ມໄປຢູ່ເຮັດວຽກຢູ່ໄທຢູ່ເດີ ພີ່ນ້ອງເນາະ ທາງບ່າວສາລີເນາະ ຄືຊິເຮັດທາງຢູທູບເນາະ ເພາະວ່າຍອດວິວມັນກະຍັງບໍ່ທັນໄດ້ເນາະ ພີ່ນ້ອງເນາະ ເຮົາຕ້ອງໄດ້ນຳໂຄສະນາແດ່ເນາະ ພີ່ນ້ອງເນາະ ແລ້ວກະຄົນເບິ່ງເນາະ ແລ້ວບໍ່ກົດຂ້າມໂຄສະນາ ແລ້ວກະເບິ່ງໃຫ້ຈົບຄລິບ ພີ່ນ້ອງເນາະ ຈັ່ງໃດກະຂໍຂອບຄຸນເນາະ ທາງພໍ່ແມ່ພີ່ນ້ອງ FC ທີ່ຮັກແພງທາງບ່າວສາລີເນາະ ພີ່ນ້ອງເນາະ ກະດີອົກດີໃຈເນາະ ທີ່ພໍ່ແມ່ພີ່ນ້ອງ FC ລໍຄອຍຮັບຊົມທາງຊ່ອງທາງບ່າວສາລີ ພີ່ນ້ອງເນາະ ກະດີອົກດີໃຈນຳເນາະ ທາງບ່າວສາລີກະຮັກແພງເນາະ ທາງພໍ່ແມ່ພີ່ນ້ອງ FC ເນາະ ແລ້ວກະເບິດທຸກໆທ່ານ ພີ່ນ້ອງເນາະ ທີ່ລໍຮັບຊົມຄລິບທາງຊ່ອງທາງບ່າວສາລີ ພີ່ນ້ອງເອີຍເນາະ ມື້ນີ້ກະມີເງິນເດືອນກະຄືໄດ້ຍິນວ່າຊິອອກອີກເຄິ່ງໜຶ່ງວ່າຊັ້ນເນາະ ກະຍັງບໍ່ໄດ້ ຍັງບໍ່ຮູ້ວ່າເດືອນນີ້ຊິໄດ້ຈັກລ້ານ ພີ່ນ້ອງເນາະ ເດີ ພີ່ນ້ອງ ເພາະວ່າເງິນອອກບໍ່ເຕັມນີ້ ເຮົາກະການໃຊ້ຈ່າຍເຮົາເນາະ ພີ່ນ້ອງເນາະ ການຢູ່ການກິນ ຊື້ຢູ່ຊື້ກິນ ເພາະວ່າຢູ່ນີ້ກະສິນຄ້າມັນກະແພງເນາະ ພີ່ນ້ອງເນາະ ຖ້າວ່າທາງບ່າວສາລີກັບໄປເຮັດຢູທູບອີກບາດນີ້ເນາະ ຖ້າວ່າມັນວິວມັນບໍ່ໄດ້ນີ້ ກະທາງບ່າວສາລີກະຊິໄດ້ປຶກສາຫາລືກັນເນາະ ວ່າຊິໄປໄທພຸ້ນແຫຼະ ພີ່ນ້ອງເນາະ ຖ້າວ່າຍອດວິວມັນບໍ່ຄືເນາະ ກະຊິມີ ຊິປຶກສາຫາລືກັບທາງເມຍເນາະ ພີ່ນ້ອງເນາະ ຊິພາກັນເຂົ້າໄປເຮັດງານຢູ່ໄທຄືເກົ່າເນາະ ແຕ່ບໍ່ຮູ້ວ່າຊິຢູ່ໝ່ອງໃດເນາະ ພີ່ນ້ອງເນາະ ກະຕ້ອງລໍລຸ້ນນຳກັນເນາະ ພີ່ນ້ອງເນາະ ວ່າທາງບ່າວສາລີຊິເຮັດວຽກຢູ່ນີ້ໄດ້ລອດບໍ່ ຫຼືວ່າຊິໄປໄທເນາະ ພີ່ນ້ອງເນາະ ເພາະວ່າເງິນຢູ່ນີ້ມັນກະ ການຄອງຊີບມັນສູງເນາະ ພີ່ນ້ອງເນາະ ຢູ່ລາວເຮົາເນາະ ແຕ່ວ່າເງິນຢູ່ຝັ່ງໄທເນາະ ພີ່ນ້ອງເນາະ ກະການຄ້າເນາະ ຫຼືວ່າອາຫານຢູ່ການກິນເນາະ ພີ່ນ້ອງເນາະ ມັນກະຊິບໍ່ແພງຄືຢູ່ລາວເຮົາ ພີ່ນ້ອງເນາະ. ແຕ່ວ່າຢູ່ລາວເຮົາກໍຄ່າແຮງມັນກໍຕ່ຳແດ່ເນາະ ຢູ່ຝັ່ງໄທຄ່າແຮງມັນກໍສູງ ພີ່ນ້ອງເນາະ. ກໍຊິໄດ້ລໍເບິ່ງເນາະ ພີ່ນ້ອງເນາະ ວ່າທາງບ່າວສາລີຊິເຮັດຢູທູບເນາະ. ຖ້າວ່າມັນບໍ່ໄດ້ວິວ ພີ່ນ້ອງເນາະ ກໍທາງບ່າວສາລີເບິດງົບປະມານເນາະ ກໍຊິໄດ້ໄປທັນຢູ່ເຮັດວຽກເຮັດງານຢູ່ໄທເນາະ ແຕ່ບໍ່ຮູ້ວ່າຊິໄປເດືອນໃດເນາະ ພີ່ນ້ອງເນາະ ກໍລໍລຸ້ນນຳກັນເນາະ. ແຕ່ຄ່າວໆນີ້ກໍຄືຊິເບິ່ງແລ້ວກໍບໍ່ມີເງິນເກັບເນາະ ພີ່ນ້ອງເນາະ ຢູ່ລາວເຮົານີ້ ພີ່ນ້ອງເນາະ. ພຸ້ນແຫຼະ ແຕ່ວ່າໄປໄທພຸ້ນແຫຼະ ພີ່ນ້ອງເນາະ ກໍຊິມີເງິນເກັບເງິນກັບແດ່ ພີ່ນ້ອງເນາະ. ເວົ້າມາແລ້ວມັນກໍເມື່ອຍເນາະ ພີ່ນ້ອງເນາະ. ອ່ະ ພີ່ນ້ອງເນາະ ມາເບິ່ງຂ່າວດີກັນເລີຍເນາະ ພີ່ນ້ອງເນາະ ຈາກເລື່ອງລາວເນາະ. ພໍດີວ່າມີເນາະ ຫຼາຍທ່ານເນາະ ພີ່ນ້ອງເນາະ ກໍເຫັນແລ້ວທາງຊ່ອງທາງຄລິບຂອງບ່າວແສນເນາະ ພີ່ນ້ອງ. ດຽວຊິໃຫ້ພໍ່ແມ່ພີ່ນ້ອງເບິ່ງຄ່າວໆເນາະ ພີ່ນ້ອງເອີຍເນາະ. ກໍຄືວ່າເຮົາເປັນລົດ ມັນກໍຢາກຊິເຄື່ອງໜ້ອຍໜຶ່ງນະ ມັນເປັນແຮງແລ້ວ ເຮົາຈັ່ງເລີ່ມບາດນີ້ວ່າເຮົາຈະເລີ່ມເອົາຢາໃສ່ເດ້ ມັນກໍຄ່ອຍເຊົາໄປ. ແຕ່ລາວໄປເອົາເປືອກ ທີ່ມັນເປືອກຫຍັງ ເປືອກຢາມາຫຍ້ຳນະ ມັນຂາດຕົວນັ້ນກໍບໍ່ແຮງເລີຍ. ກົກມະຂາມ ມະຂາມປ້ອມນະ. ອໍ ນ້ອງນີ້ແຫຼະໄປຕັດໃຫ້. ເອີ ວ່າອົມອັນນີ້ມັນຜາດບໍ່? ອົມມັນນະ ເພິ່ນວ່າເຊົາເຈັບນະ. ແຕ່ມັນເຊົາຊົ່ວຄາວ ແລ້ວກໍຖ້າກິນມັນກໍເຈັບອີກ. ແລ້ວກໍເຊົາ ແລ້ວກໍເບິດ ເຊົາອົມກໍມັນເຈັບຄືເກົ່າ. ໂດຍ ເຈັບຄືເກົ່າ ມັນກໍບໍ່ດີຄືເກົ່າ. ເອີ ອັນໄຄແດ່ແຕ່ບໍ່ອົມເນາະ. ໄຄແດ່ບໍ່ອົມ ເຊື່ອໝໍບໍ່ອົມໄວ້ກໍມັນເຈັບ. ເອີ ໂອ້ ມາຢູ່ໃກ້ໄຟ ຢາຕົວນີ້ວ່າ ເອີ ອົມກໍໄດ້. ເອົາອອກໄວ້ໄປທາງໃດຕິ? ເອີ ເພິ່ນວ່າ ເພິ່ນສາຍໃຫ້ສາຍນີ້ກໍເອົາອອກໝົດເລີຍເນາະ. ວ່າຕະກີ້ຂຽນໄວ້ຢູ່ພີ່ນ້ອງ. ເອີ ເອົາຢາມາສີດໃສ່ໂດຍເນາະ ກໍເຊົາພີ່ນ້ອງເອີຍ. ອອກໝົດເລີຍ. ເອີ ກໍໄຄແດ່ບັດນີ້ ດີເຊົາໄປເລື້ອຍໆແຫຼະ. ເຈົ້າຄືໄດ້ເສື້ອງາມແທ້ມື້ນີ້ ເສື້ອມາແຕ່ໃສເນາະ? ເສື້ອເຂົາເອົາໃຫ້ພີ່ນ້ອງ. ອໍ ເຂົາມາແຕ່ກຸງເທບເດ້. ເສື້ອມາແຕ່ກຸງເທບພຸ້ນບໍ່ນີ້? ກັນລົມເດ້ນີ້ເນາະ. ສະຫຼຸບແລ້ວບໍ່ເຫັນເລີຍບໍ່ ສົ່ງເຈົ້າ? ບໍ່ເຫັນເລີຍ ເສຍດາຍເງິນລ້າໆ. ໂອ້ ເນາະ ຈະມັນແສນເທົ່າໃດບໍ່ ແສນຊື້ນະ ແພງເຕີບຢູ່ເດ້ເນາະ. ໄດ້ກໍປະມານ 200,000 ເນາະ 300,000 ບໍ່? ບໍ່ 200,000 ກວ່າໆ ນີ້ແຫຼະ 150,000 70,000 ນີ້ແຫຼະ 80 ບໍ່ ປະມານນີ້ແຫຼະ. ປີກາຍປີຊືນນີ້ກໍເສຍອີກໄດ໋ ນັ້ນກໍພື້ນໜຶ່ງ ລາຄາ 150,000. ເຈົ້າຕ້ອງ ນ້ອງຕາກໄວ້ຄືກັນນັ້ນນະ. ເອີ ເຈົ້າຕ້ອງເຮັດຮາວຢູ່ນີ້ ເຮັດຮາວຢູ່ໝ່ອງໃດ ໝ່ອງຢູ່ໃນນີ້ ບໍ່ຕ້ອງຟາດໄປຮົ້ວ. ເອີ ຄັນເຮົາຟາດໄປຮົ້ວນະ ມັນຍັງມີແນວມາ ອັນ ມາຈ່ອງເອົາໄດ້ຊີ້ນະເນາະ. ເຮົາຕ້ອງເຮັດຢູ່ໃນພີ້ບາດນີ້ ຢູ່ໃນສວນເຮົາພີ້ ແລະ ຄະແນນບາດນີ້ເຂົາເຮັດກະເຮັດຢູ່ໃນພີ້ຫັ້ນນະ ມັນກະຊິເອົາຍາກກວ່າກັນ. ບໍ່ຄືໄດ໋ ອັນ ເຮົາຕາກໄວ້ຊັ້ນ ຕາກໄວ້ຮົ້ວແລ້ວມັນເອົາງ່າຍ. ເຮົາບໍ່ເຫັນເດ້ ບາງທີເຮົາບໍ່ຢູ່ເຮືອນເດ້ຊະ. ເອີ ຟົດແລ້ວບໍ່? ປ່ຽນແລ້ວບໍ່? ໂອ້ ອໍ ໂທ້ ໄວອີ່ຫຼີນີ້. ອໍ ເຂົາອາລົມບຸນບັ້ນບຸນບັ້ນກັນເນາະ. ໄຂ່ຊ່ຳນີ້ຍັງບໍ່ທັນສຸກໄດ໋ ຕ້ອງອີກຈັກໜ້ອຍໜຶ່ງ. ຊ່ຳນີ້ມັນຊິເປັນພໍດີໄຂ່ລວກອັນນີ້ນະ. ມັນສຸກສ່ຳລາ. ແມ່ນ ພໍດີໄຂ່ລວກ. ໄດ້ ມັນຄາວເນາະ. ເອີ ຄາວດຽວແຫຼະຕິ ຄາວດຽວຕິເຈົ້າ. ເອີ ມັນກໍມີຄືກັນ ຄົນທີ່ວ່າກິນແບບວ່າກິນຊ່ຳໄຂ່ພໍດີລວກຊີ້ນະ. ມີຄືກັນ ຂະໜາດນ້ອງເວລາຫິວນະ ບໍ່ທັນໃຈນະ ກິນເລີຍ. ເອີ ແຄ່ວ່າສຸກສ່ຳລາຫັ້ນເດ້ ກໍວ່າກິນໄດ້. ມັນກໍບໍ່ເປັນຫຍັງ ສົມມຸດວ່າເຮົາ ກິນໄດ້ຢູ່ ແຕ່ວ່າແລ້ວກິນນະຄາວ ຄາວປາກ. ມັນຕ້ອງມີວິທີກິນ. ເຮົາເຮັດພໍດີມັນເປັນຢາງຕູມນີ້ນາ ເຮົາຕົ້ມ ມັນມີນາທີຂອງມັນຢູ່ ເຮົາຕ້ອງຕັ້ງເວລາໄວ້ ຕັ້ງເວລາໄວ້ ແລ້ວກະລວກ ເອີ້ນໄຂ່ລວກ ກິນກັບອັນ ເອົາເກືອໃສ່ຈັກໜ້ອຍ ໂອ້ຍ ນ້ຳປາຫຍັງເນາະ ຫຍັງ ລົດຫຍັງ ນ້ຳຫຍັງນາ ໂອ້ຍ ເວົ້າຍາກແທ້ບັດນີ້ ນ້ຳຊອດນະ ໃສ່ເຂົ້າໄປ ສົດໂກໂກ້ໄປແລ້ວ. ໄຂ່ຢາງຕູມເລີຍ. ບໍ່ຄືໄຂ່ລູກເນາະ ເຄາະໆ ນັ້ນກໍ ກິນບໍ່ເຈົ້າ? ໃຫ້ລູກກິນຢູ່ບໍ່? ກິນຢູ່ ໃຫ້ລູກເຄີຍກິນຢູ່. ວ່າກິນຢູ່ ໃຫ້ລູກ ແຕ່ວ່າບໍ່ກິນລູກມັນເດ້. ເອີ້ນຊື່ ນ້ອງກິນໝົດລູກ. ເພາະມັນສຸກແລ້ວເນາະ. ວ່າແຊບລະ ມັນຮ້ອນ. ຂີ້ລຽດວ່າຄົນມັນຊື່ໆ. ບໍ່ ຄັນຕົວໃດມັນບໍ່ໃຫຍ່ກໍຊິເປັນຫຍັງ. ບໍ່ ພໍດີວ່ານ້ອຍໆຫັ້ນເນາະ ແດງໆຫັ້ນພໍດີ. ມີຊ່ຳນ້ອຍໆ ນີ້ກ້ອຍເນາະ. ກິນໄດ້. ຖ້າມັນເປັນຄົນຫຼາຍແລ້ວ ຢາກໃຫຍ່ແລ້ວບໍ່ກິນ. ຄັນມັນໂຕໃຫຍ່ເຮົາກໍບໍ່ກິນ ມັນໂຕໃຫຍ່. ກິນບໍ່ລົງເນາະ. ໂອ້ ກິນເບິດ. ມືດໂພດມື້ນີ້ເນາະນ້ອງເນາະ. ໂດຍ ຝົນຈະຕົກ. ມື້ວ່າບ່າວແສນມາມື້ນັ້ນນະ ບໍ່ໄດ້ຕົກບໍ່? ບໍ່ ບໍ່ໄດ້ຕົກ ແຄ່ນີ້ ແລ້ວກະມັນເຊົາ. ມັນບໍ່ຕົກ. ຫຼັງຈາກມື້ນັ້ນນະ ບ່າວມາຫາເຈົ້າເນາະ ແລ້ວກັບເມືອນະ ພໍດີປະທະກັນຢູ່ແຖວດົງເຫັນນັ້ນເດ້ ທັງລົມ ທັງຝົນ ທັງ ໂອ້ຍ ສະປຸດປິ. ທາງພະລານຂົວບໍ່ໄດ້ຕົກເນາະ. ບໍ່ຮອດ. ຕະຫຼາດໃໝ່ ນີ້ ມັນເລີຍແຖວບ້ານຫຼອນປາໄຫຼ ແຖວອັນເຂດບໍ່ຫີນກາວ ທາງແມ່ບໍ່ຫີນກາວເດ້ ຕົກແຮງ. ລົງໄປທາງສະຫວັນ. ໂອ້ຍ ເມືອຮອດບ້ານ ຈົນຮອດບ້ານພຸ້ນ ຢູ່ບ້ານກໍລົມແຮງ ບ້ານບ່າວນີ້ກໍລົມແຮງ. ອໍ ໂທ້ ວ່າເພິ່ນຕົກແຮງອີ່ຫຼີເດ້ພີ່ນ້ອງເອີຍເນາະ. ທີ່ມີແຕ່ລົມຊື່ໆ. ບໍ່ຮອດເນາະ. ໂດຍ ບໍ່ຮອດ ເພາະວ່າລົມຄັດໄວແລ້ວເນາະ. ທັງລົມທັງຝົນ. ໂດຍ ມື້ນັ້ນນະ ເມື່ອບ່າວນັ້ນນະ. ທາງພີ້ບໍ່ຕົກ ຈັກເປັນຫຍັງເນາະ. ບໍ່ຕົກ. ໂດຍ ສຸກແລ້ວບໍ່ເນາະ? ກະວ່າສຸກແລ້ວກະ ສັກໜ້ອຍອີກກ່ອນເນາະ. ອົດໃຈລໍອີກຈັກໜ້ອຍພີ່ນ້ອງເອີຍເນາະ ເພາະວ່າໃນຄລິບນີ້ພີ່ນ້ອງເອີຍເນາະ ໃນຄລິບນີ້ທາງບ່າວແສນມີຂ່າວຍິ່ງໃຫຍ່ເລີຍແຫຼະພີ່ນ້ອງເອີຍເນາະ ມາແຈ້ງທາງນ້ອງສາຍຝົນ ແລ້ວກະພໍ່ຕູ້ໂຈຍພີ່ນ້ອງເອີຍເນາະ. ແຕ່ວ່າຜູ້ໃດທີ່ໃຄ່ສຸກກ່ອນ ໂອ້ຍ ຈະແມ່ນລີລາເນາະ ບໍ່ໄດ້ເນາະ. ບໍ່ເປັນຫຍັງ. ບໍ່ FC ຜູ້ເບິ່ງນີ້ນະ FC ຜູ້ເບິ່ງຕອນນີ້ນະ ໂອ້ຍ ຊິເວົ້າທອດບໍ່ໄດ້ຫວາ. FC ເພິ່ນກໍລຸ້ນລຳໃດເນາະ ເອີຍ ນີ້ເພິ່ນເບິ່ງເຈົ້າຢູ່ເດ້ຕອນນີ້ນະ. ເພິ່ນກໍເບິ່ງຢູ່ເນາະ. ໂອ້ຍເນາະ ເພິ່ນກໍຊິເບິ່ງຢູ່ແຫຼະພີ່ນ້ອງເນາະ. ທາງນ້ອງສາຍຝົນເພິ່ນກໍຍັງຊິທັນຮູ້ດອກພີ່ນ້ອງເນາະ ຍັງບໍ່ຮູ້ດອກວ່າເປັນຫຍັງ ຈັກຊິແມ່ນຫຍັງພີ່ນ້ອງເອີຍເນາະ. ດຽວທາງບ່າວແສນຊິ ສາທຸແລະ ໃຫ້ຢູ່ດີມີແຮງ. ໂດຍ ທຸກໆຄົນ. ເຫັນແລ້ວບໍ່? ເຫັນເຈົ້າຂອງນຳໂທລະສັບແລ້ວບໍ່ບາດນີ້? ຮະ? ເອົ້າ ຄືຍິ້ມແທ້ບາດນີ້? ຄືຍິ້ມແທ້ບາດນີ້? ເຫັນແລ້ວບາດນີ້. ນັ້ນແຫຼະ ຄືມາຢູ່ໃນນີ້ຕິເນາະ. ໂອ້ຍເນາະ ຄືຊິສຸກແລ້ວແຫຼະນ້ອງເອີຍ ບາດນີ້ມັນຟົດດົນເຕີບແລ້ວເດ້. ໄດ້ສຸກແລ້ວເນາະ. ໄປປຸງ ມີແຕ່ວ່າປຸງແລ້ວກໍເພິ່ນມານັ່ງໂອ້ລົມກັນຢູ່ພີ້ບາດ ຮ້ອນແດ່ນ້ອງເອີຍ. ເວົ້າແຫຼະ ຢູ່ໃກ້ໄຟຄືອຸ່ນຢູ່ເນາະ ອອກມາແຕ່ໄຟໜາວ ໜາວໂລດ. ມານັ່ງຜິງໄຟພີ້ບໍ່ໂຕ ນີ້ມານັ່ງຜິງໄຟພີ້. ຮະ ໜາວເດ້ ອອກມາແລ້ວຄືໜາວ. ໂອ້ຍເນາະ. ພໍ່ຕູ້ນະ ພໍ່ຕູ້ນັ່ງຢູ່ໄກໆກໍໄດ້ດອກ ໝາຍຄວັນມັນຖືກ. ນັ່ງຢູ່ໝ່ອງນີ້ ນີ້ໆ ນັ່ງຢູ່ນີ້ ຢູ່ຕັ້ງນີ້ ນັ່ງຢູ່ຕັ້ງຢູ່ໄກໆ. ລູກຊິນັ່ງຢູ່ນີ້ ໄຟນີ້ ເອົາເຜີຍເນາະ. ສະບາຍດີເດີເນາະ ມານຳກັນມື້ນີ້ພີ່ນ້ອງເອີຍເນາະ. ອາດຊິພາກັນນອນກ່ອນມື້ນີ້ ນອນນຳພໍ່ຕູ້ແລ້ວມື້ແລງນີ້ ໃຄຢູ່ດອກ ມັນໜາວຢູ່. ນອນແລ້ວກາງຄືນ ເຮົາກໍບໍ່ໄດ້ນອນເລີຍ. ແຕ່ໃຫ້ເພິ່ນບໍ່ໄດ້ນອນ. ສະບາຍດີ ສະບາຍດີພໍ່ຕູ້. ໂດຍ ໂດຍ ບ່າວເຜີຍ ເຈົ້າຈັບກ້ອງໃຫ້ຂ້ອຍແດ່ເນາະ ຄາວໜຶ່ງພີ່ນ້ອງເອີຍ. ພໍບໍ່ແກ່ຫຍັງນະ ໂອ້ຍ ປຸຍອ້ອຍ ປຸຍອ້ອຍ. ເພິ່ນເອົາໄຂ່ໄປນັ້ນຢູ່ພີ່ນ້ອງເອີຍເນາະ. ດຽວໜ້ອຍເພິ່ນມາ ມາຟັງ ຈັກຊິແມ່ນຂ່າວຫຍັງແດ່ ຂ່າວດີຈັກຊິແມ່ນຂ່າວເສົ້າ ຂ່າວດີກັບຂ່າວເສົ້າ ເອົາຂ່າວຫຍັງພໍ່ຕູ້? ຮະ? ເຂົ້າດີແລ້ວບໍ່ເນາະ ເຮັດໄດ້ເຂົ້າເຊົ້າ. ຕູ້ຊິໄດ້ໄປເມືອງໄປເມືອງບໍ່ເນາະ. ຈະໄດ້ພາໂຕປະຕູໄປເມືອງກ່ອນ. ບໍ່ໄດ້ນະ. ຕູ້ ໂອ້ ເມຍບໍ່ເອົາແລ້ວ. ຮະ? ບໍ່ເອົາ. ເອົາບໍ່ເມຍ? ບໍ່ເອົາ. ເອົາເລີຍ ວ່າຈະມາແຈ້ງຂ່າວດີຢູ່ ວ່າບໍ່ເອົາຄັບ. ເນາະ ໃຫ້ນອນຢູ່ພຸ້ນ ແມ່ນໄດ້ແລ້ວບໍ່? ພຸ້ນ ປວດໃດ ປວດຂະນອງ ພຸ້ນເລີຍ ປວດຂະນອງນະ. ຮະ? ປວດຂະນອງ. ປວດອັນນັ້ນ ຍ້ອນເພິ່ນມາເພິ່ນເດ ປວດ ເພິ່ນຕົ້ມໄຂ່ ເຂົ້າບໍ່? ເຂົ້າບໍ່? ບໍ່ໄດ້ ບໍ່ ບໍ່ໄດ້. ປວດຫຼາຍມື້ ຈັກເປັນຫຍັງ ເຈັບຂະນອງ ເຈັບສົ້ນຂະນອງ. ປະໂລງ. ຮະ? ປະໂລງ. ແມ່ນຢູ່ ປະໂລງ. ຮະ ນ້ອຍໆນີ້ກໍເປັນປະໂລງຢູ່ບໍ່? ໂລງ ບໍ່ກ່ຽວ. ບໍ່ໄດ້ກ່ຽວກັບນ້ອຍໃຫຍ່ຕິ. ໂດຍ. ຍັງຄິດວ່າຕົວເອງນ້ອຍຢູ່ວ່າຕິ. ໂອ້ຍເນາະ ປວດໄດ້ບໍ່ຕຸ ປວດ ມັນປວດຈົນນອງ ສອງມື້ສາມມື້ເລີຍ. ຊື້ຢາມານວດບໍ່? ຢານວດ ດອກທຳໄມກໍບໍ່ມີໄຟບໍ່? ບໍ່ ບໍ່ໄດ້ມີໄຟ. ປາແສນຢືນຫັ້ນຈົນເຈັບເລີຍ. ນັ້ນແຫຼະ ພໍປີໜ້າຢຽບນີ້ແຫຼະ ຢູ່ໝູ່ ແລ້ວກໍຮອດຢູ່ ໄມ້ເລີຍກໍຕາຍເລີຍ ກໍບໍ່ໄດ້ຮອດເຂົາເຈົ້າ. ຢຽບໄປຢຽບມາໄໝ້ຕີນຕົວເອງ. ໂດຍ. ມາຮອດເຂົາ ຮອດເຂົາຕິ. ເອົາໄວ້ ວ່າຊັ້ນ ຢືນຫັ້ນ ຢືນຫັ້ນແຕ່ດົນແຫຼະ. ເຮັດບໍ່ໄດ້. ນ້ອງສາຍຝົນຈົນນັ້ນຕົ້ມໄຂ່ສຸກ. ໂອ້ຍ ໃສ່ຊູຂາວ. ລົມ ຕົກ ຕົກແລ້ວມື້ແລງນີ້ ຮະ? ເອົາຫຍັງນະ? ມີບໍ່? ງ່າຍນະ ບໍ່ຫັນພໍ່ເລີຍ ຕາບອດ ບໍ່ຫັນມັນ ຜູ້ຊິລູກກັບໃນບ້ານບໍ່ໄດ້ກິນ ມີແຕ່ພໍ່ແຫຼະໄດ້ກິນກ່ອນເຂົາ. ເລີຍຊອກ ຊອກ ຊອກພໍ່ມາ ໄວຂະໜາດເນາະ. ເອົາແຫຼະ ພໍ່ມັນນອນຢູ່ໂຮງພຸ້ນ. ເອົາມາໄດ້ ເອົາມາໄດ້ບໍ່ຫຼາຍບາດນີ້? ໄດ້ແລ້ວ ເທື່ອລະສອງ. ໂອ້ ມັນບໍ່ໜັກບໍ່ປະຕູ? ໂອ້ ໜັກເຕີບ ໄປຟາດນ້ຳເຊເຕັມຖັງ ລອຍເລີຍ. ທັງອຶ່ງ ອຶ່ງມັນພຸເດ້ ອຶ່ງ ລອຍແກ້ວເລີຍ. ໂທ້ ໂອ້ ວ່າອຶ່ງມັນໄດ້ເນາະ ວ່າພໍ່ໄປຫາເປັດກິນເຂົ້າ ແລະເຂົ້າກິນ. ເນາະ. ກິນເຂົ້າ. ບໍ່ນະ ຢູ່ໃກ້ໄຟຄືຈັ່ງອຸ່ນຢູ່ນະ. ເນາະ ໄປນັ່ງໂທລະສັບ. ພ້ອມແລ້ວບໍ່? ພ້ອມແລ້ວບໍ່ບາດນີ້ຮະ? ລົງມາແລ້ວບາດ ເນາະ. ຊິແຈ້ງໃດເດ້ເນາະ ຊິແຈ້ງຂ່າວກ່ອນເດ້. ຈະຈັບບໍ່? ຮະ? ເນາະ ປະຕູຊິບໍ່ຕົກໃຈບໍ່ປະຕູ? ໂດຍ ຕົກໃຈ ເຈົ້າ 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 ເຈົ້າແນວຫຍັງ ຕົກໃຈໄດ້ຕົກ ເຈົ້າແມ່ນຫຍັງ ແຈ້ງຂ່າວດີ ຕົກໃຈ ມີຂ່າວດີມາບອກ ເນາະ. ເອົາ ປ້າແສນຊິມີສອງຢ່າງໃຫ້ເລືອກເດີ. ໂດຍ. ຕ້ອງເລືອກກ່ອນໃດ ຕ້ອງເລືອກກ່ອນໃດ ຈັ່ງຊິແຈ້ງເນາະ. ແຕ່ວ່າຫາກຊິແຈ້ງພ້ອມກັນເລີຍແຫຼະ ແຕ່ວ່າຊິໃຫ້ເລືອກກ່ອນນະ. ເຈົ້າໄມ້ສັ້ນໄມ້ຍາວໄປຍັງ? ຮະ? ເຈົ້າໄມ້ສັ້ນໄມ້ຍາວໄປຍັງ? ເຈົ້າສັ້ນໄມ້ຍາວບໍ່? ໄມ້ສັ້ນໄມ້ຍາວ ເບິ່ງກ່ອນເດີ. ຖ້າຈັບໄມ້ຍາວລະໄດ້. ທາງເພິ່ນໃຫຍ່ເພິ່ນເຫັນນຳເນາະ. ເຮີ້ຍ ຄືວ່າກະຖອດໄດ້ບໍ່? ໄມ້ສັ້ນໄມ້ຍາວໃຫ້ປະຕູດຳກັບນ້ອງສາຍບົວຈັບໄປເລືອກບໍ່? ແລ້ວໄມ້ສັ້ນໄມ້ຍາວ ດຽວເອົາຄົນສູງຈັບມັນກໍ ເຖິງໂຕບໍ່ດີເນາະ. ດວງໃຜດີກໍໄດ້ເນາະ ດວງບໍ່ດີໃຜກໍບໍ່ໄດ້ເນາະ. ຄືນ້ອງອົວກັບສາວໂບລານເນາະ. ຮະ ໄປໃສ່ໄປຍາວບໍ່? ຈັ່ງໃດເດ້ ໄປໃສ່ໄປຍາວເນາະ. ຄັນໂຕຍາວ ຄັນໂຕຍາວໄດ້. ບໍ່ ໃຫ້ເຈົ້າເບິ່ງກ່ອນວ່າຊິອັນວ່າ ຊິຖືກ ໝາຍເຖິງວ່າ ຄັນຖືກໄມ້ ອັນຖືກໄມ້ຍາວນະ ສາມາດເລືອກໄດ້ເນາະ. ອັນຖືກໄມ້ສັ້ນນະ ຖືວ່າບໍ່ມີໂອກາດເລືອກເນາະ. ເອົາ ຈັບເບິ່ງຢູ່ ໃຫ້ໄວ້ຈັບໄວ້ກ່ອນນີ້ ໃຫ້ໄວ້ຈັບວ່າ ໃຫ້ໄວ້ຈັບບົນເນາະ. ໂດຍ ເອົາ ຈັບກໍໄດ້. ລົບ ລົບ ລົບ. ຂ້ອຍຖືໄມ້ສັ້ນຄືໄມ້ຍາວ ໄດ້ບໍ່? ໄດ້ ໄດ້. ຈະເບິ່ງໄດ ໄດ້ ໄດ້. ດວງນີ້ບໍ່? ເອົາເລີຍ. ບໍ່ຖືກແລ້ວ ໂຕສັ້ນ. ໂອ້ຍ ຊິເລືອກເລີຍນະ. ກູຊິຊ່ວຍແກ ບໍ່ຖືກແລ້ວ ດວງບໍ່ດີແລ້ວ ດວງບໍ່ດີ. ໂຕນີ້ເນາະ ດຽວເລືອກນີ້. ວາສະໜາບໍ່ໄດ້ ວາສະໜາບໍ່ໄດ້ ວາສະໜາ. ໂອ້ຍ ພີ່ນ້ອງເອີຍເນາະ. ປະຕູບັດນີ້ ເອົາປະຕູອີກບໍ່? ຫັກໄມ້ ຫັກໄມ້ ຈັ່ງມັນບໍ່ຮູ້. ອໍ ເນາະ ແມ່ນແລ້ວ ຫັກໄມ້ເດີ. ໂອ້ຍ ເນາະ ໃຫ້ທາຍໄດ້ເດ້. ຄັນວ່າພໍ່ກັບລູກບໍ່ຊອບຄືກັນເລີຍ ບາບອີ່ຫຼີ ພໍ່ກັບລູກ. ເທົ່ານັ້ນແຫຼະ. ດວງເທົ່ານັ້ນແຫຼະ ດວງສັ້ນອີ່ຫຼີ. ວາສະໜາບໍ່ໄດ້ຄືໝູ່ແລ້ວ. ມັນນັບມື້ຊິຫຼຸດລອຍຖອຍລົງແລ້ວ. ໄປເທົ່າກູກັບຄົນຫຼັງເນາະ ດວງໃຜດີກໍໄດ້ ດວງບໍ່ດີກໍບໍ່ໄດ້. ເອົາເທົ່າໃດ ເອົາເທົ່າໃດ ເອົາ ການເດີ ບຸນຄຸນໃຫ້ຖືກໂຕຍາວເດີວ່າ ຈະໄດ້. ເຫັນບໍ່? ບໍ່ຖືກ ຖືກ ຖືກຢູ່ນີ້. ໂອ້ ຕ່າງກັນເດີ ບໍ່ຖືກເດີ. ເນາະ ບໍ່ຖືກນີ້ ພໍ່ຍັງດີ ແຮງດວງດີຢູ່ນີ້ເນາະ. ໂອ້ຍ ຊ່ຳກັນບັດນີ້ ເອົາ ເອີຍ ເນາະ. ເອົາ ພີ່ນ້ອງເອີຍເນາະ ມາຟັງນຳກັນບັດນີ້ເນາະ. ລະຫວ່າງລົດຈັກກັບເຮືອນ ຈະເອົາຫຍັງ? ເອົາໃຈບາດ ເອົາເຮືອນແຫຼະ ເອົາເຮືອນແຫຼະ. ຄິດດີແລ້ວບໍ່? ໂດຍ ຄິດດີແລ້ວ. ໂດຍ ເອົາເຮືອນແຫຼະ ເຂົາວ່າ ລົດຈັກບໍ່ໄດ້ແລ້ວ ເຮືອນແຫຼະ ຢູ່ໄດ້. ໂດຍ ເອົາເຮືອນແຫຼະ. ຈັກບໍ່ໄດ້ແລ້ວ. ລົດຈັກຂີ່ບໍ່ເປັນບໍ່? ເປັນຢູ່ ຫາກໄດ້ເຮືອນແລ້ວ ໄດ້ງາມຄືໝູ່ ຄືບ້ານຄືເມືອງ ກໍງາມຢູ່. ມາຈາກພຸ້ນເດ້ ສຸສະການ ນ້ອງຢາກໄດ້ລົດ ຢາກໄດ້ລົດ. ເອົ້າ ເວລາເຈັບໄຂ້ບໍ່ມີລົດຊິແລ່ນ. ມັນບໍ່ເອົາດອກ ຂ້ອຍລູກເຈັບໄຂ້ຈັກຫຼັກ. ເອົ້າ ບາດນີ້ເນາະ ທີ່ໃດລະບາດນີ້? ເຮືອນມື້ໜ້າມື້ໃນກະ ຖ້າເປັນໄປໄດ້ກະຄ່ອຍຫາເອົາໄວ້. ມັນງ່າຍ ຄືເຮົາໄປເຊື່ອແຫຼະ ລູກຫຼານ. ອໍ ແຄ່ນ້ອງເວົ້າໄປຊື່ໆ ເພາະວ່າສົມມຸດວ່າເລືອກເນາະ ສົມມຸດວ່າໃຫ້ເລືອກເນາະ ສົມມຸດວ່າໃຫ້ເລືອກນະ ເອົາເຮືອນແລ້ວ ສົມມຸດວ່າໃຫ້ເລືອກນະ ຄືຄວາມໝາຍນ້ອງເພິ່ນຄິດນະ ເພິ່ນກໍຖືກແບບນັ້ນ. ສົມມຸດວ່າເຮືອນນີ້ເຮົາພໍຢູ່ແມ່ນບໍ່ລະ ພໍຢູ່ໄປແລ້ວແມ່ນບໍ່? ເຮືອນນີ້ພໍຢູ່ໄປແລ້ວ ບາດນີ້ສົມມຸດວ່າລົດນີ້ ມັນສາມາດພາເຮົາໄປ ຫຼືວ່າຍາມເຈັບໄຂ້ໄດ້ພະຍາດນັ້ນນີ້ ເຮົາກໍສາມາດໄປໄດ້ທຸກໄດ້ທັນເວລາແມ່ນບໍ່ລະເນາະ? ໂດຍ ອັນນີ້ຄືຄວາມຄິດຂອງນ້ອງເພິ່ນ. ບາດນີ້ຄືທາງປະຕູບາດນີ້ ແລ້ວກະຄວາມຄິດຂອງປະຕູເນາະ ມັນກະຂໍ້ດີຄົນລະແບບເນາະ ຄືເຮືອນຊານກະຄືເຮືອນຫຼັງນີ້ເນາະ ຄືກະມີຢູ່ ແຕ່ວ່າມັນກະ ເຮົາກະບໍ່ຮູ້ວ່າຊິຮັກຊິເພມື້ໃດເນາະ. ໂດຍ ມັນບໍ່ຄືໄດ້ເຮືອນ ເຮືອນແບບເຮືອນດິນເຮືອນຫຍັງຊີ້ນະ ມັນກະຢູ່ທົນແມ່ນບໍ່ລະເນາະ. ຄືບ້ານຄືເມືອງເຮົາ ກະໄດ້ຢູ່ຊົ່ວລູກຊົ່ວຫຼານຊົ່ວເຕົ້າໄປເນາະ. ຊົ່ວຫຼານຊົ່ວເຕົ້າ ລົດຈັກມັນຍັງມີຮັກມີເພ ຮັກເພແລ້ວເງິນໃຊ້ເຈົ້າຊິໄປໃສ ເຮືອນກະຮັກເພຄືກັນ ເຮືອນກະຮັກເພຄືກັນ. ແຕ່ວ່າທຸກສິ່ງທຸກຢ່າງມັນກະຍ່ອມມີອັນຮັກເພກັນເບິດນັ້ນແຫຼະ ແຕ່ວ່າ ໂດຍ ແຕ່ວ່າເວົ້າພື້ນວ່າເລືອກຊີ້ນະ ໝາຍເຖິງວ່າໃຫ້ເລືອກ. ພີ່ນ້ອງເນາະ ກະລໍລຸ້ນນຳກັນເດີພີ່ນ້ອງເນາະ. ຫຼາຍທ່ານກະຊິຮູ້ແລ້ວເນາະພີ່ນ້ອງເນາະ ວ່າທາງຄລິບບ່າວແຊນເພິ່ນເນາະ ລົງວ່າເປັນເຮືອນ ຫຼືເປັນລົດເນາະພີ່ນ້ອງເນາະ. ກະມີຂ່າວດີສອງຢ່າງເນາະພີ່ນ້ອງເນາະ ສອງຢ່າງເນາະ ໃນມື້ນີ້ເນາະພີ່ນ້ອງເອີຍ ທີ່ບ່າວສາລີໄດ້ລົງມາອັດຄລິບເນາະ ມື້ນີ້ເນາະ ກະມາແຈ້ງຂ່າວດີເນາະ. ຖືວ່າມີຂ່າວດີເລີຍໃນເດືອນນີ້ເນາະພີ່ນ້ອງເນາະ. ເລື່ອງແລກກໍເປັນຂອງນ້າບ່າວເນາະ ຊິແຕ່ງງານເນາະພີ່ນ້ອງເນາະ ຊິແຕ່ງງານມື້ວັນທີ 12 ເນາະພີ່ນ້ອງເນາະ ວັນທີ 12 12 13 ນີ້ແຫຼະພີ່ນ້ອງເນາະ. ຊິໄດ້ເປັນຝັ່ງເປັນຝາແລ້ວເນາະ ຜົວແກ້ວເມຍທິບພີ່ນ້ອງເນາະ. ເລື່ອງທີສອງກໍເປັນເລື່ອງຂອງພໍ່ຕູ້ໂຈ້ຍເນາະພີ່ນ້ອງເນາະ ກັບບ່າວສາຍຝົນເນາະ. ທາງພໍ່ຕູ້ໂຈ້ຍເລືອກເຮືອນເນາະ ທາງບ່າວສາຍຝົນວ່າເລືອກລົດເນາະ. ສົມມຸດເນາະພີ່ນ້ອງເນາະ ກະດີອົກດີໃຈນຳທາງພໍ່ຕູ້ໂຈ້ຍ ແລະກະບ່າວສາຍຝົນເນາະພີ່ນ້ອງເນາະ ກະດີໃຈນຳພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວສາລີກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ຊິໄດ້ລ່ຳລາພາຈາກໄປກ່ອນແລ້ວເນາະ. ໂປດຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ. ທາງບ່າວສາລີກະຄຳເວົ້າຄຳຈາໃດເນາະ ເວົ້າບໍ່ມ່ວນນັ້ນຫູພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຄຳເວົ້າຄຳຈາໃດທາງບ່າວສາລີເວົ້າບໍ່ມ່ວນນັ້ນຫູເນາະພີ່ນ້ອງເນາະ ກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງເບິດທຸກໆທ່ານພີ່ນ້ອງເນາະ. ຄິດຮອດຮັກແພງເນາະ ທາງພໍ່ແມ່ພີ່ນ້ອງ FC ຄືກັນເດີພີ່ນ້ອງເອີຍເນາະ. ຄິດຮອດຄິດເຖິງທາງພໍ່ແມ່ພີ່ນ້ອງ FC ເນາະ ທີ່ເຂົ້າມາຮັບຊົມຄລິບເນາະ. ກ່ອນອື່ນກໍຕ້ອງຝາກພໍ່ແມ່ພີ່ນ້ອງ FC ແດ່ເດີເນາະ ເຂົ້າມາເປັນກຳລັງແຮງໃຈທາງບ່າວສາລີແດ່ເດີເນາະ. ເບິ່ງຄລິບໃຫ້ຈົບຄລິບເນາະ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເນາະ. ຈັ່ງໃດກໍຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກໆທ່ານພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວສາລີກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເນາະ.